ເຈົ້າໜ້າທີ່ຕຳຫຼວດແຂວງຫົວພັນ ໄດ້ກວດກາເອກະສານລົດ ແຕ່ບັງເອີນພົບເຫັນຢາເສບຕິດ ແລະ ກໍສາມາດນຳສູ່ການຄົ້ນເຮືອນອີກຫຼາຍຄົນ ພົບຢາບ້າ ແລະ ເຮໂຣອິນອີກຈຳນວນຫຼາຍ. ພ້ອມດຽວກັນນີ້ ຢູ່ທາງແຂວງບໍ່ແກ້ວກໍສາມາດຍຶດຢາເສບຕິດໄດ້ເຖິງແສນກວ່າເມັດທີ່ຊຸກເຊື່ອງໄວ້ພາຍໃນເຮືອນ. ໄປຕິດຕາມພ້ອມກັນ. ເຊິ່ງໃນວັນທີ 15 ຫາ 17 ພຶດສະພາ 2025 ຜ່ານມາ, ເຈົ້າໜ້າທີ່ຕຳຫຼວດເມືອງຊຽງຄໍ້ ແຂວງຫົວພັນ ໄດ້ອອກປະຕິບັດໜ້າທີ່ຢູ່ຕາມສາຍທາງເທດສະບານເມືອງຊຽງຄໍ້ ໄດ້ພົບເຫັນຜູ້ຂັບຂີ່ລົດຈັກບໍ່ມີປ້າຍທະບຽນ ຂັບຂີ່ຊ້ອນກັນມາ, ເຈົ້າໜ້າທີ່ຈຶ່ງໄດ້ຂໍອະນຸຍາດກວດກາເອກະສານຂອງລົດຂອງທ້າວອຸ້ຍ ອາຍຸ 35 ປີ ແລະ ທ້າວທາ ອາຍຸ 27 ປີ, ທັງສອງຢູ່ບ້ານຊຽງຄໍ້ ແຂວງຫົວພັນ. ຜ່ານການກວດກາເອກະສານເຫັນວ່າທັງສອງຄົນມີພິລຸດ ຈຶ່ງໄດ້ກວດຄົ້ນຕົນຕົວ. ທ້າວອຸ້ຍພົບເຫັນຢາບ້າ 52 ເມັດ. ຜ່ານການສອບສວນເບື້ອງຕົ້ນ, ທັງສອງຮັບສາລະພາບວ່າ ຢາເສບຕິດດັ່ງກ່າວແມ່ນຂອງຕົນເອງແທ້, ຊື້ນຳທ້າວຕົງທໍ່ ບ້ານໜອງກ້ຽງ ເມືອງຊຽງຄໍ້ ແລະ ທ້າວຈື່ເກັງເຮີ ບ້ານກົກໄຊ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ຂໍຄຳສັ່ງກວດຄົ້ນເຮືອນຂອງທ້າວຕົງທໍ່ ອາຍຸ 42 ປີ ປະຊາຊົນບ້ານໜອງກ້ຽງ. ຜ່ານການກວດກາໄດ້ພົບເຫັນຂອງກາງປະເພດຢາບ້າ 64 ເມັດ ແລະ ເຮໂຣອິນ. ສ່ວນເຮືອນຂອງທ້າວຈື່ເກັງເຮີ ອາຍຸ 42 ປີ ປະຊາຊົນບ້ານກົກໄຊ ເມືອງຊຽງຄໍ້ ໄດ້ພົບເຫັນຢາບ້າ 559 ເມັດ. ຕໍ່ມາໃນວັນດຽວກັນ, ເຈົ້າໜ້າທີ່ຍັງເຂົ້າກວດຄົ້ນເຮືອນຂອງທ້າວອິນທອງ ອາຍຸ 72 ປີ ປະຊາຊົນບ້ານຫຼຸບ ເມືອງຊຽງຄໍ້ ພົບເຫັນຂອງກາງຢາບ້າ 26 ເມັດ, ເງິນ 4 ລ້ານກວ່າກີບ. ເຈົ້າໜ້າທີ່ຈຶ່ງໄດ້ດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ວັນທີ 17 ພຶດສະພາ 2025 ເຈົ້າໜ້າທີ່ແກ້ໄຂປາກົດການຫຍໍ້ທໍ້ປະຈຳຢູ່ບ້ານກ້ອນຕື່ນ ເມືອງປາກທ່າ ແຂວງບໍ່ແກ້ວ ໄດ້ເຂົ້າກວດຄົ້ນເຮືອນຂອງທ້າວເໜັງວື ອາຍຸ 33 ປີ ແລະ ນາງໄໝວື ອາຍຸ 29 ປີ. ທັງສອງເປັນຜົວເມຍກັນ, ມີອາຊີບເຮັດໄຮ່ ຢູ່ບ້ານຈຽງຕອງ ເມືອງປາກທ່າ ແຂວງບໍ່ແກ້ວ. ຜ່ານການກວດຄົ້ນ ພົບເຫັນປືນແກັບໜຶ່ງກະບອກ ແລະ ຫົວຕອກຢາບ້າຈຳນວນສາມອັນ ຊຸກເຊື່ອງໄວ້ໃນເຮືອນ. ຈາກນັ້ນຍັງພົບເຫັນຢາບ້າຈຳນວນ 173,000 ເມັດ ຊຸກເຊື່ອງຢູ່ໃນປ່າຫຍ້າສວນຫຼັງເຮືອນໃກ້ຄອກງົວ. ປັດຈຸບັນທາງເຈົ້າໜ້າທີ່ວິຊາສະເພາະໄດ້ນຳຕົວພວກກ່ຽວມາດຳເນີນການສືບສວນສອບສວນເພື່ອຂະຫຍາຍຜົນຕໍ່ໄປ.